ໃນໄລຍະ 3 ເດືອນຜ່ານມາ, ກອງບັນຊາການ ປກສ ແຂວງໄຊຍະບູລີ ໄດ້ເອົາໃຈໃສ່ສະກັດກັ້ນ ແລະ ຕ້ານພວກລັກລອບຄ້າຂາຍຢາເສບຕິດ, ໂດຍສາມາດມ້າງຄະດີຢາເສບຕິດໄດ້ເກືອບ 80 ເລື່ອງ ແລະ ຍຶດຂອງກາງຢາເສບຕິດໄດ້ຫຼາຍຊະນິດ. ໃນນີ້ມີຢາບ້າເຖິງ 99,000 ກວ່າເມັດ. ພັນເອກ ຄຳແພງເພັດ ຫົວໜ້າກອງບັນຊາການ ປກສ ແຂວງໄຊຍະບູລີ ໃຫ້ສຳພາດໃນໂອກາດທີ່ເຂົ້າຮ່ວມກອງປະຊຸມສະໄໝສາມັນເທື່ອທີ 6 ຂອງສະພາປະຊາຊົນແຂວງໄຊຍະບູລີ ຊຸດທີ 1 ໃນວັນທີ 1 ກຸມພາ 2019 ທີ່ຜ່ານມາວ່າ, ນັບແຕ່ເດືອນພະຈິກ 2018 ຫາເດືອນມັງກອນ 2019 ຄະນະບັນຊາກອງບັນຊາການ ປກສ ແຂວງໄຊຍະບູລີ ໄດ້ເອົາໃຈໃສ່ຊີ້ນຳນຳພາກຳລັງວິຊາສະເພາະ ແກ້ໄຂປາກົດການຫຍໍ້ທໍ້ພາຍໃນແຂວງ, ໂດຍສະເພາະແມ່ນການແກ້ໄຂບັນຫາຄ້າຂາຍຢາເສບຕິດ, ເຊິ່ງສາມາດມ້າງຄະດີໄດ້ທັງໝົດ 79 ເລື່ອງ, ກັກຕົວຜູ້ກະທຳຜິດໄດ້ 127 ຄົນ, ຍິງ 22 ຄົນ, ຍຶດຢາບ້າ 99,000 ກວ່າເມັດ, ຢາຝິ່ນ 413 ກຣາມ, ຢາໄອສ໌ 13 ຖົງນ້ອຍ, ລົດໃຫຍ່ສີ່ຄັນ, ລົດຈັກ 45 ຄັນ, ເງິນກີບ 18 ລ້ານກວ່າກີບ, ເງິນບາດ 13,000 ບາດ ແລະ ວັດຖຸຂອງກາງອື່ນໆອີກຈຳນວນໜຶ່ງ. ຄຽງຄູ່ກັບການແກ້ໄຂພວກຄ້າຂາຍຢາເສບຕິດແລ້ວ, ກອງບັນຊາການ ປກສ ແຂວງໄຊຍະບູລີ ຍັງໄດ້ດຳເນີນການແກ້ໄຂຜູ້ເສບຢາເສບຕິດ. ສຳລັບຜູ້ທີ່ເລີ່ມເສບຢາເສບຕິດໃໝ່ ແມ່ນໄດ້ສົມທົບກັບອຳນາດການປົກຄອງຂັ້ນຕ່າງໆ ເຮັດບົດບັນທຶກສຶກສາອົບຮົມກັບທີ່ຕໍ່ກັບເປົ້າໝາຍເສບ ແລ້ວມອບໃຫ້ຄອບຄົວ, ອຳນາດການປົກຄອງບ້ານທີ່ກ່ຽວຂ້ອງເປັນຜູ້ຄຸ້ມຄອງ ແລະ ສືບຕໍ່ຕິດຕາມ, ເຊິ່ງມີທັງໝົດ 1,215 ຄົນ. ຜູ້ທີ່ເສບຫຼາຍ, ດື້ດ້ານ ແມ່ນນຳສົ່ງເຂົ້າບຳບັດຢູ່ສູນບຳບັດດັດສ້າງ ມີ 811 ຄົນ, ຍິງ 21 ຄົນ. ຕໍ່ກັບຜູ້ທີ່ເສບບໍ່ເຂັດຫຼາບ, ເຄີຍຖືກດັດສ້າງອອກມາແລ້ວ ກັບມາເສບຄືນໃໝ່ ແມ່ນດຳເນີນຄະດີສົ່ງໃຫ້ໄອຍະການສັ່ງຟ້ອງສານຕັດສິນຕາມກົດໝາຍ ມີທັງໝົດ 39 ຄົນ, ຍິງ 12 ຄົນ.